ມ ໂຕຍັງບໍ່ຕື່ນເທື່ອບໍ່? ສົງໄສອ້າຍຄືຊິຍັງບໍ່ຕື່ນ ເພາະວ່າມື້ວານນີ້ເຫັນໄປຫານຳໝູ່. ອໍ ແນວຊັ້ນພໍ່ຊິໄປປຸກມັນເບິ່ງ. ຄ່ອຍ. ປິດ ປິດ. ໂຕ ໂຕ ລຸກ ລຸກ ໄປໂຮງຮຽນໄວ. ເອີຍ ຢາກນອນ. ອ້າວ ລູກບໍ່ຕ້ອງເຮັດແບບນີ້ແມ້ ມື້ໜຶ່ງເສັງຕົກແລ້ວ. ໄປ ໄປ ລຸກ ລຸກ. ເອີ ອີກໜຶ່ງກ່ອນ. ຊັ້ນນະ ພໍ່ໄປຖ້ານະ. ມື້ໜຶ່ງໄປກັບປ້າເຈມນະ ເຈມປ່ຽນເຄື່ອງແລ້ວ. ເອີ ລຸກປ່ຽນເຄື່ອງໃໝ່ແດ່. ໂອ້ຍ ບອກວ່າ ເອີ. ໄປໂຕ ໄປໂຮງຮຽນໂຕ. ເອີ ເອີ. ໂອ້ຍ ທີ່ລະມຶງເມົາບໍ່ແມ່ນດອກ ເດີນທາງບໍ່ໄດ້. ຕົວະ ເຂົາຕົວະມຶງແລ້ວ. ສົ່ງສະບາຍຢູ່ຊາດໃຫ້ ໜ້າຊິວ່າ ສູ້ ກິນແມ່ ຕົກລົງແລ້ວ. ອາຈານກໍມາ ລຳໂກ້ງເລີຍ ອາຈານກໍມາ ລຳໄປກ່ອນ ຂ້າງ. ເອີ ອາຈານມາແລ້ວ ອາຈານມາແລ້ວ. ສະບາຍດີ ອາຈານຕໍ່ຊາ. ເຊີນນັ່ງລົງ. ຂອບໃຈອາຈານ. ເອົາ ມື້ນີ້ມີໃຜຂາດບໍ່? ບໍ່ມີ. ເອົາ ຮຽນຮອດບົດທີຫຍັງແລ້ວ? ຮຽນຮອດບົດທີ 2 ແລ້ວອາຈານ. ທີ 2 ເອົາ ສະນັ້ນມາຕໍ່ບົດທີ 3 ເນາະ. ເອົາວຽກບ້ານ. ເຮີ້ຍ ມີວຽກບ້ານເອົາມາໃຫ້. ບໍ່ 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 ບໍ່. ຂ້າງຮຽນ ເຂົ້າໄປນອນເລີຍ. ໂອ້ ພໍ່ໄມ່ສອນ. ເຂົ້າໄປເມົາຕໍ່. ໄປຢູ່ໃສ? ຢູ່ຮ້ານຕົວະ. ເອີ ເຮີ້ຍ ໄປນຳບໍ່? ບໍ່. ເອົາມາຕໍ່ກ່ອນ. ຈາກໃສທາງນ້ຳ? ຄືວ່າຫາຫ້ອງໄປທາງນັ້ນເນາະ. ເອີ ເປີດເບົານີ້ລະ. ສະບາຍດີອາຈານ. ອ້າວ ສະບາຍດີ. ນ້ອງມາຮຽນໃໝ່ເດ້? ໂດຍ ແມ່ນແລ້ວ. ເອົາ ຊັ້ນເຂົ້າມານັ່ງເລີຍ. ໂດຍ ຂອບໃຈ. ເອົາ ນັກຮຽນໃໝ່ ລຸກແນະນຳຕົວໃຫ້ໝູ່ຮູ້ແດ່. ສະບາຍດີທຸກຄົນ, ຂ້ອຍຊື່ວ່າ ນາງ ພອນມະນີເນາະ, ຍ້າຍມາແຕ່ໂຮງຮຽນ ມ.2 ເມືອງຫຼາ. ເອົາ ເຊີນນັ່ງລົງ. ເອົາ ຂໍ້ທີ 1 ວິທີແຕ່ງບົດລະຄອນສັ້ນ. ແມ່ນນະ ບໍ່ເຄີຍຮູ້ຊ້ຳວ່າໂຮງງານຊິມີໝູ່ໜ້າຮັກແບບນີ້. ເອີຍ ຈຶ່ງຫຍັງ ຈຶ່ງຫຍັງ? ບໍ່ ບໍ່ແມ່ນຫຍັງ. ເອີ ເອີ ໃຊ່ ບໍ່ຮູ້ເດີ. ລອງກັນຄ່ອຍເນາະ. ໂອ້ ຕອນແລກເປັນຈັ່ງໃດ? ຊົ່ວໂມງໄປເລີຍ. ເອີ ດຽວເບິ່ງໃຫ້. ເອີ. ຕອນແລກໄປເດີເນາະ ໄປກໍໄປ ໃຫ້ໄປຮັບເນາະ. ເບິ່ງກ່ອນເນາະ ຂີ່ໄດ້ລົດ ແລ້ວກໍແຊັດມາເນາະ. ເອົາ ຈົດເອົາເນາະ ອາຈານໄດ້ຈົດ. ບົດລະຄອນສັ້ນ ເປັນບົດລະຄອນທີ່ສັ້ນ. ບົດລະຄອນສັ້ນ ເປັນບົດລະຄອນທີ່ສັ້ນ. ມີຕົວລະຄອນໜ້ອຍ. ມີຕົວລະຄອນໜ້ອຍ. ມີຄຳເວົ້າປະມານ 1000 ຄຳຫາ 2000 ຄຳ. ມີຄຳເວົ້າປະມານ 1000 ຄຳຫາ 2000 ຄຳ ເຖິງ 2000 ຄຳຫາ 4000 ຄຳ. ຈົດທັນບໍ່? ທັນຢູ່. ເອົາ ຈົດຕໍ່. ເນື້ອໃນຕົວລະຄອນສ່ວນຫຼາຍ. ເດ້ ເຂົາມາແລ້ວດູ. ໂອ້ ຫົວຊິມາ. ໄປຊັ້ນໄປຮຽນແລ້ວເນາະ. ເປັນຫຍັງບໍ່? ເປັນໄຫວຢູ່ເດ້. ໄປຊັ້ນ ເຂົ້າບ່ອນນັ່ງນະ. ເອົາ ໂຕເປັນຫຍັງຫຼາຍບໍ່? ບໍ່ເປັນຫຍັງຈ້າ. ໄຫວຢູ່ຕິ? ກໍໄຫວຢູ່. ເປັນຫຍັງເນາະ? ຂາພິກອີກໜຶ່ງ. ເຈັບຫຼາຍ. ມີນ້ຳບໍ່? ບໍ່ມີ. ນ້ຳ. ຂອບໃຈ. ໄປເມືອເຮືອນ ຄືຊິຍ່າງບໍ່ໄດ້ແລ້ວ. ຢູ່ນີ້ຖ້າກ່ອນ. ນີ້ໄປຫຼິ້ນໃສດີວະ? ຫຼິ້ນໃສກໍໄດ້ ນີ້ໄປຫຼິ້ນຕາມຮ້ານກິນເຫຼົ້ານະຄັບ. ມີຄົນເນາະ? ມີຄົນ. ເອົາ ໄປກໍໄປ ໂອ້ ສາວຫຼາຍແນ່. ເອີ ເບິ່ງສາວເນາະ. ເບິ່ງສາວ ກິນເບຍນຳສາວ ເຢ້. ໄປຫຼິ້ນແລ້ວເຮົາກໍໄປສະຫວັນໂອ້ ໄປເນາະ. ເອີ ໄປເຕັ້ນຕໍ່ ເຕັ້ນນຳສາວ ກິນແລ້ວ ກິນເຫຼົ້າກິນເບຍນຳສາວຫັ້ນ ໄປແລ້ວກໍຄ່ອຍກັບເຮືອນເນາະ. ເອີ ໄປ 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 ຢູ່ຫຍັງຢູ່ນີ້? ເອີ ເອົາ ເຈ້ ແມ່ນຫຍັງ? ອັນໂຕໄປໃສຫັ້ນ? ເຫັນອ້າຍໄປຫຼິ້ນນຳໝູ່ອີກແລ້ວເຕ້. ໄປຫຼິ້ນນຳໝູ່ອີກແລ້ວ? ໄດ້ ແມ່ນ. ໂອ້ ອ້າຍມີແຕ່ຫຼິ້ນເນາະ ເສຍຄູ່ເສຍຄົນຈັ່ງໃດຈັ່ງນີ້ນະ. ກໍຈະເຮັດຈັ່ງໃດໄດ້ ນອກຈາກອີ່ພໍ່ຊິສອນມັນ. ພໍ່ກໍສອນມັນຕະຫຼອດ ແຕ່ມັນກໍບໍ່ຟັງ. ຖ້າມັນໄປຫຼິ້ນຫຼາຍກວ່ານີ້ກໍຄົງຊິສັ່ງສອນມັນແຮງຍາກແລ້ວ ແຕ່ນີ້ບໍ່ຮູ້ຊິເຮັດຈັ່ງໃດແລ້ວ ພໍ່ໝົດປັນຍາ. ກໍມັນມາທີ່ນີ້ ພໍ່ຊິເວົ້ານຳມັນອີກເທື່ອ ເທື່ອມັນອາດຈະປ່ຽນ. ໄປກອງໂຮງຮຽນທະຫານ. ເຈມ ໄປໂຮງຮຽນໄປ. ອ້າຍ ເຈັບເລີຍ. ເອົ້າ ເຈມ ປະຕູຮົ້ວຄືວ່າໄຂໄວ້ວະ? ລູກກໍບໍ່ຮູ້ຄືກັນວ່າເປັນຫຍັງພໍ່. ມີຄົນເຂົ້າມາໃນເຕ້? ບໍ່ຮູ້ແຫຼະ. ໄປເອົາເບິ່ງກັນ. ໂຕ້ ລູກໄປຫຼິ້ນໃສມາຮະ? ເນາະ ໄປຫຼິ້ນໃສມາ? ເບິ່ງໜ້ານະ ເຮັດຫຍັງມານີ້? ບາດໝົດ. ໂອ້ຍ ຍ່າງຂອງຄົນຫິມ ຍ່າງຂອງຄົນຫິມນີ້ເປັນຊັ້ນນີ້ ໄປຕີກັນມາຕັ້ງແຕ່ນີ້ນະ ເນາະ. ໂອ້ຍ ມິດນັ້ນຫົວ. ໂອ້ ມີລູກຊັ້ນນີ້ເອີຍເນາະ ມີກຳມີເວນຫຍັງເລີຍ. ຕັ້ງໃຈຮຽນຄືນ້ອງນະແມ່ ໄປໂລດຫຼິ້ນຕີກັນຕະຫຼອດ. ປ່ຽນນິໄສເດີລູກນີ້. ໂອ້ຍ ມື້ໜຶ່ງຫາຍເມົາແລ້ວກໍພໍ່ຈະມາສັ່ງສອນ. ເອົ້າ ກໍມານຳນີ້. ກໍລອງມາຫຼິ້ນນຳເດີ. ນີ້ແຫຼະ. ອໍ ມື້ນີ້ ມ່ວນນະ. ບ່າວ ຢືມກີຕາໄປດີດໄດ້ບໍ່? ຢືມກີຕາເດ້ ດີດໄດ້. ແລ້ວຊິໄປດີດນຳໝູ່ໜ້ອຍໜຶ່ງ. ດີດນຳໝູ່ ດີດນຳສາວເດ້. ເອີ ດີດນຳສາວ. ຂຶ້ນມານຳສາວເດີ. ບໍ່ ໝູ່ກັນ. ໝູ່ກັນເດ້. ນັ້ນລະ. ອໍ ດີດເປັນແຟນໄວ້ເດ້. ເອີ ຢ່າໄປຕົວະ. ຢືມມາເຊີໄວ້ແດ່. ຈີບສາວເດ້. ບໍ່ ບໍ່ໄດ້ຈີບ. ດຽວເອົາມາໃຫ້. ຂໍໃຫ້ສົມຫວັງແລ້ວ. ໜ້າເບື່ອນີ້ ບໍ່ຮູ້ກິນເຫຼົ້າກິນເບຍ. ເຈົ້າຫົງນີ້. ໄດ້ ໄດ້ ຈະຂໍຕິດຕໍ່ກັບພີ່ ມັກກັນເດ້ນີ້. ໂອ້ ໄປຫຼິ້ນນ້ຳຕົວະ ໄປເດີ. ເຮືອນໃໝ່ຄືງາມແທ້ ຂໍຈັກເທື່ອເດີ. ເຮີ້ຍ ເຮັດຫຍັງ? ປ່ອຍແມ່ ຊ່ວຍແດ່. ເຮີ້ຍ ເຮັດຫຍັງວະ? ອ້າຍຄືຈັ່ງຊີ້ຮະ? ໂທດ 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 ອ້າຍຍັງຮູ້ສຶກວ່າເມົາຄ້າງຢູ່. ເອີ ເທື່ອໜ້າບໍ່ຕ້ອງໄປເຮັດນຳໃຜພຸ້ນແຫຼະ. ເອີ. ບໍ່ເປັນຫຍັງຫຼາຍບໍ່? ບໍ່ເປັນ. ເພິ່ນກັບເຮືອນກ່ອນ. ໄດ້ຊັ້ນ ກໍສະບາຍດີ. ພໍ່ເປັນຫຍັງ? ບໍ່ເປັນຫຍັງ. ໄປເຮືອນ. ເອີຍ ສູ ໄປເຮືອນ. ເອົ້າ ລູກມານັ່ງເຊົາຫຍັງຢູ່ນີ້? ໄປເຮັດຫຍັງຜິດມາຢູ່ແທ້? ພໍ່ ລູກບໍ່ຢາກເປັນຄົນທີ່ບໍ່ດີອີກແລ້ວ. ລູກຢາກເປັນຄົນດີ. ລູກຕ້ອງເຮັດໃຈພໍ່. ພໍ່ເຂົ້າໃຈລູກ ວ່າລູກບໍ່ໄດ້ເປັນຄົນບໍ່ດີແບບນັ້ນ. ລູກພຽງຫຼົງຜິດຊື່ໆ. ຊັ້ນຕັ້ງແຕ່ນີ້ຕໍ່ໄປ ລູກບໍ່ຕ້ອງເຮັດສິ່ງທີ່ບໍ່ດີອີກເດີ. ໂດຍພໍ່ ຕັ້ງແຕ່ນີ້ຕໍ່ໄປ ລູກຈະບໍ່ເປັນນັກເລງອີກແລ້ວ. ໂດຍ ສິ່ງທີ່ບໍ່ດີບໍ່ມີປະໂຫຍດ ລູກກໍບໍ່ຕ້ອງເຮັດນັ້ນແຫຼະ. ໂດຍ. ພໍ່ພູມໃຈໃນຕົວລູກນະ. ອ້າວ ຊັ້ນດຽວນີ້ລູກໄປຮຽນໜັງສືຢູ່ນະ ດຽວເສັງບໍ່ໄດ້ນະ. ລູກຢາກເປັນຕຳຫຼວດແມ່ນນະ? ຊັ້ນລູກຕ້ອງຕັ້ງໃຈຮຽນຫຼາຍເດ້. ໂດຍ ໂດຍພໍ່. ເອົາ ໄປຮຽນໜັງສືຢູ່ຊັ້ນນະ ໄປ ຕັ້ງໃຈຮຽນລູກ. ເຈ້ ນ້ອງຍັງຄຽດໃຫ້ອ້າຍຢູ່ບໍ່? ບໍ່ ນ້ອງບໍ່ໄດ້ຄຽດໃຫ້ອ້າຍນະ. ຂອບໃຈທີ່ເຂົ້າໃຈອ້າຍ. ຕັ້ງແຕ່ນີ້ຕໍ່ໄປ ອ້າຍຈະປ່ຽນແປງຕົວເອງ ຈະເປັນຄົນດີ. ຊັ້ນກໍດີແລ້ວຊັ້ນນະ ຂໍໃຫ້ ພະຍາຍາມ ບໍ່ຕ້ອງເຮັດຄືເກົ່າ ຕ້ອງເປັນກຳລັງໃຈໃຫ້. ໂອ້ຍ ຈະໄດ້ມາໂຮງຮຽນມື້ໃໝ່ນີ້ ໜາວ ເນາະ. ໂອ້ ມື້ວານນັ້ນເຮົາຂໍໂທດເດີ ເຮົາຜິດໄປແລ້ວ. ຂໍໂທດແລ້ວໄດ້ຫຍັງ ຄັນໂຕຍັງເຮັດຄືເກົ່າ? ເຮົາປ່ຽນແປງໄປແລ້ວ ເຮົາຂໍໂທດ. ໄປຊັ້ນ ເຂົ້າຫ້ອງ. ເຂົ້າຫ້ອງ. ສະບາຍດີ ອາຈານຕໍສໍ. ມື້ນີ້ໃຜຂາດ? ນາງກຸ້ງ ນາງອາຈານນະເນາະ. ມື້ນີ້ເຮົາຮຽນກ່ຽວກັບການພັດທະນາຕົວເອງເນາະ. ກ່ອນຊິຮຽນນີ້ ອາຈານມີຄຳຖາມຊິຖາມວ່າ ການພັດທະນາແມ່ນຫຍັງ? ໃຜຊິຮູ້ຕອບ? ອາຈານເນາະ ຕອບ ການພັດທະນາແມ່ນການປ່ຽນແປງຕົວເອງຈາກສິ່ງເກົ່າໄປເປັນສິ່ງໃໝ່ ຫຼືວ່າປ່ຽນແປງຈາກສິ່ງທີ່ຜິດພາດເປັນສິ່ງທີ່ຖືກຕ້ອງ. ຖືກຕ້ອງ. ເອົາ ແລ້ວຖ້າຕ້ອງການວ່າປ່ຽນແປງຕົວເອງເພື່ອປະສົບຄວາມສຳເລັດ ເຮົາຕ້ອງເລືອກແບບໃດ? ມີໃຜຊິຕອບອາຈານ? ອາຈານຕອບ. ເຮົາຕ້ອງເລີ່ມຈາກຄວາມຄິດທີ່ຈະປ່ຽນແປງຕົວເອງໃຫ້ດີຂຶ້ນກວ່າເກົ່າ ເພື່ອຈະເປັນຄວາມສຳເລັດໃນອະນາຄົດ. ເອົາ ເກັ່ງຫຼາຍ ນັ່ງລົງ. ເອົາ ຕົບມືໄດ້ແລ້ວ. ນ້ອງມານີ້ກໍຊິບໍ່ຖືກຫຼາຍ. ເອົາ ຕອນນີ້ກໍຮອດມື້ແລ້ວເນາະ ແຕ່ກ່ອນຈະເລີ່ມ ອາຈານຊິເວົ້າໜ້ອຍໜຶ່ງ ໃຫ້ທຸກຄົນຕ້ອງຕັ້ງໃຈເອົາໄວ້. ດຽວນີ້ມັນຮອດຍາມໃກ້ຈະເສັງແລ້ວ ອາຈານວ່າທຸກຄົນຄົງຈະບໍ່ມີໃຜຕົກ ເພາະວ່າໄດ້ຂຶ້ນຫ້ອງແລ້ວເນາະ. ເຂົ້າໃຈບໍ່? ເຂົ້າໃຈ. ເອົາ ຊັ້ນກໍ ມີເຄື່ອງໄປເທື່ອ ມືຄົບກັນໄດ້. ຂໍໃຫ້ອາຈານ ເຊີນອາຈານພັກຜ່ອນໄດ້. ໄປ. ເຈມບໍ່ກັບເຮືອນບໍ່? ຍັງບໍ່ໄດ້ກັບນະ. ເຈມ ຂອບໃຈເດີທີ່ຊ່ວຍເພິ່ນມື້ນັ້ນ. ໂດຍ ບໍ່ເປັນຫຍັງ ຍິນດີຊ່ວຍເຫຼືອ. ຊັ້ນ